ຜູ້ຍິງບໍ່ມີສິດປະຕິເສດເດ້. ສົມມຸດມັນເປັນຈັ່ງຊີ້ເນາະ ແບບວ່າສົມມຸດວ່າມີຜູ້ບ່າວຕ່າງບ້ານເນາະ ຜູ້ບ່າວຕ່າງບ້ານມາທ່ຽວຫາບ້ານອາຄານ້ອຍຊີ້ນະ ອັນແບບວ່າ ສະນັ້ນອາຄານ້ອຍຕ້ອງໄດ້ໄປຫາຜູ້ສາວ ຜູ້ສາວໃຫ້ອັນຜູ້ບ່າວຕ່າງບ້ານທີ່ມາຢາມເນາະ ເພາະວ່າເຮົາເປັນຊາວໜຸ່ມບ້ານເດ້. ຕ້ອງໄດ້ຫາຜູ້ຍິງ. ສົມມຸດວ່າຜູ້ຍິງມັກບໍ່ມັກກໍໄປດຶງນະ ອາຄາເມື່ອກ່ອນເນາະ. ແມ່ນ. ອາຄາ ດຶງເດ້ ອີ່ຫຍັງກໍ ນອນນຳບໍ ຫຼືວ່າຈັ່ງຊີ້ນະ ຊາຍບ້ານອື່ນທີ່ເຂົາມາຫຼິ້ນ. ສະບາຍດີ ສະບາຍດີທຸກຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ບັນຍາກາດຟ້າຫຼັງຝົນເດີ ນີ້ເຮົາຢູ່ສວນກັບ ແມ່ນ ອາຄາຍາມີເນາະ. ມື້ນີ້ເຮົາຢູ່ສວນກັນ ເຮົາກໍເລີຍວ່າຊິມາແຊປະສົບການ ຫຼືວ່າເປັນກໍລະນີສຶກສາກ່ຽວກັບຜູ້ຍິງອາຄາຂອງແບບວ່າສະໄໝກ່ອນເນາະ. ແມ່ນ. ຄືຫຼາຍຄົນອາດຈະບໍ່ຮູ້ເນາະ ແຕ່ວ່າ ຫຼືວ່າ ອັນນີ້ກໍຈະເປັນພຽງໃນມຸມມອງຂອງຂ້ອຍກໍບໍ່ຈັກເນາະ ເນື່ອງຈາກວ່າຂ້ອຍເຄີຍເຫັນພາບແບບນັ້ນມານະ ກໍຄືຜູ້ຍິງອາຄາໃນສະໄໝກ່ອນນະ ເປັນແບບວ່າເປັນເພດທີ່ແບບວ່າໂດນກົດຂີ່ເນາະ. ແມ່ນ. ໂດນຄຸມ ແບບວ່າໃຊ້ອຳນາດ ແບບວ່າໂດນໃຊ້ແຮງງານໜັກທີ່ສຸດ ຖ້າທຽບກັບຜູ້ຊາຍແມ່ນບໍ່? ເວົ້າງ່າຍໆກໍຄືໄປເປັນເມຍເຂົາ ແລ້ວກໍໄປເປັນຄົນຮັບໃຊ້ເຂົາເລີຍ. ຄືອັນນີ້ໃນມຸມມອງຂອງເຮົາເດີເນາະ ເພາະວ່າເຮົາເຄີຍເຫັນພາບແບບນັ້ນຫັ້ນນະ ມາຮອດປັດຈຸບັນນີ້ ເພາະວ່າມັນກໍສິດແຕ່ລະຢ່າງກໍເທົ່າທຽມກັນໝົດແລ້ວ ແຕ່ວ່າຍ້ອນເວລາກັບໄປເມື່ອ 20-30 ປີທີ່ແລ້ວນະ ບໍ່ຕ້ອງເວົ້າໄກດອກ ເຮົາຍັງເກີດທັນນະ. ຄືເນື່ອງຈາກວ່າບ້ານເຮົາຢູ່ບ້ານນອກບ້ານນາ ແລ້ວກໍເຮົາຍັງທັນຍຸກແບບນັ້ນນະເນາະ ວ່າແບບຜູ້ຍິງອາຄາແບບວ່າໂດນເອົາປຽບທີ່ສຸດເລີຍ ຕັ້ງແຕ່ແບບວ່າ ບໍ່ຮູ້ວ່າເຜົ່າອື່ນຊິເປັນແບບນີ້ບໍ່ເນາະ ໃນຄວາມຮູ້ສຶກ ແມ່ນ ແລ້ວກໍໃນສິ່ງທີ່ວ່າເຮົາເຄີຍເຫັນມານະ ຄື ດຽວນີ້ກໍຍັງມີຢູ່ເຂດນອກໆຫັ້ນນະ. ໄປດຽວນີ້ກໍຍັງມີຢູ່ເນາະ ຖ້າໄປແຖວນອກໆ ຄືເວົ້າງ່າຍໆ ຄືເຮົາຊິຍົກເປັນຂໍ້ໆໄປເນາະ ສົມມຸດເນາະ ສົມມຸດວ່າສາວຄູນີ້ມາແຕ່ງງານກັບຂ້ອຍຊີ້ນະ ສິ່ງແລກໆທີ່ເຈົ້າໄດ້ເຮັດກໍຄື ແບບວ່າການບ້ານແມ່ນຫຍັງຢູ່ໃນເຮືອນທັງໝົດ ບໍ່ວ່າຈະເປັນໜຶ້ງເຂົ້າ ຕຳເຂົ້າ ໜຶ້ງເຂົ້າ ຕຳເຂົ້າ ຕັກນ້ຳ ເອົາລູກ ຫຼາຍໆ ຄື ໄປສວນ ໄປສວນ ທຸກຢ່າງເນາະ ຕ້ອງແບບວ່າ ນີ້ຕ້ອງໄດ້ຮັບຜິດຊອບເດີ ກໍຄື ແລ້ວກໍຖ້າວ່າສົມມຸດຂ້ອຍຍັງມີພໍ່ຢູ່ເນາະ ຍັງມີພໍ່ຍັງມີແມ່ຢູ່ ອາມ່າຍັງຢູ່ເນາະ ຄືສົມມຸດຍັງມີພໍ່ຢູ່ຊີ້ນະ ຫຼັງຈາກກິນເຂົ້າອີ່ມແລ້ວຕອນກາງຄືນເນາະ ສາວຄູຕ້ອງໄດ້ໄປບີບແຂ້ງບີບຂາ. ເອົາ ທົດລອງເບິ່ງ ຄືກູກົ້ມລົງ ແບບວ່າ ທີນີ້ ຄືຕ້ອງໄດ້ບີບ ແຕ່ໄດ້ໄປນວດໃຫ້ອັນພໍ່ເຖົ້າແມ່ເຖົ້າເນາະ. ແມ່ນ. ຫຼືວ່າຖ້າຂ້ອຍຍັງມີປູຢາຫັ້ນນະ ສາວຄູຫຼັງຈາກກິນເຂົ້າແລ້ວ ເຮົາຕ້ອງໄດ້ໄປບີບໃຫ້ເນາະ ຫຼືແມ້ກະທັ່ງວ່າເວລາມີແຂກບ້ານແຂກເມືອງມາເນາະ ແຕ່ກີ້ນີ້ມັນບໍ່ມີເສັ້ນທາງລົດເດ້ ມັນຍ່າງ ຕ້ອງໄດ້ເດີນທາງ ໄດ້ຍ່າງເອົາດ້ວຍຕີນນີ້ ແລ້ວກໍມັນເມື່ອຍເດ້ ເວລາແຂກມາຮອດເຮືອນ ຫຼັງຈາກກິນເຂົ້າອີ່ມແລ້ວ ຕ້ອງໄດ້ໄປນວດໃຫ້ແຂກເດ້ ຖ້າວ່າເປັນລູກໃພ້ ມາເປັນລູກໃພ້ເຮົານະ. ແມ່ນ ແບບນີ້. ແລ້ວກໍອີກອັນໜຶ່ງ ກໍລະນີວ່າ ຖ້າວ່າໃນຄອບຄົວຂ້ອຍຍັງບໍ່ທັນມີລູກໃພ້ມີຫຍັງເທື່ອນະ ມີລູກສາວເນາະ ສົມມຸດວ່າມີລູກສາວນະ ລູກສາວກົກ ຫຼືວ່າລູກສາວພໍດີ ແບບວ່າອາຍຸ 13 14 ມາແລ້ວ ຕ້ອງໄດ້ຮັບໃຊ້ ແບບວ່າໄດ້ໃຊ້ແຮງງານຫັ້ນນະ. ແມ່ນ. ແຕ່ວ່າຜູ້ຊາຍນີ້ຄືວ່າຮູ້ສຶກວ່າຈະສະບາຍກວ່າ ຄືທຽບຕົວເອງລະ ເຮົາມີເອື້ອຍສອງຄົນ ກວ່າສະບາຍສຸດເລີຍ ຜູ້ຊາຍ ສະບາຍສຸດໆເລີຍ. ຄືຜູ້ຊາຍມີສິດແບບວ່າອຳນາດຫັ້ນນະ. ຄືໄດ້ວ່າອຳນາດຢູ່ ແບບວ່າອຳນາດຂອງຜູ້ຊາຍມັນຈະເຫຼືອຜູ້ຍິງທຸກດ້ານເລີຍ ຫຼາຍໆເທົ່າເລີຍ. ອັນນີ້ບັນຫາທີໜຶ່ງເນາະ ເມື່ອກີ້ເວົ້າໄປແລ້ວ. ອັນນີ້ມາຕໍ່ບັນຫາທີສອງ ກໍຄືບັນຫາທີສອງນີ້ ສົມມຸດວ່າສາວຄູມາແຕ່ງງານກັບຂ້ອຍເນາະ ອັນກິນເຂົ້າຫັ້ນນະ ກິນເຂົ້າກໍບໍ່ໄດ້ກິນພ້ອມດຽວກັນ ໃນເມື່ອກ່ອນເດີນີ້ເນາະ. ໃນເມື່ອກ່ອນ. ແມ່ນ. ບໍ່ແມ່ນ ຖ້າວ່າເປັນແບບວ່າມີແຕ່ໄທເຮືອນ ມີແຕ່ໄທເຮືອນປົກກະຕິນີ້ກໍໄດ້ກິນນຳກັນຢູ່ ແຕ່ວ່າອັນໂຕວ່າບໍ່ໄດ້ກິນເຂົ້າຮ່ວມພານັ້ນນະ ກໍຄືໃນກໍລະນີວ່າມີແຂກມາ ເຖິງແມ້ວ່າບໍ່ຫຼາຍກໍຢ່ານະ ມີມາພຽງຜູ້ດຽວກໍຢ່ານະ. ແມ່ນ. ສາວຄູບໍ່ມີສິດມາກິນເຂົ້າຮ່ວມພາເຂົ້າກັບຜູ້ຊາຍເນາະ ໃນເມື່ອກ່ອນເດີ ຄືສາວຄູຕ້ອງຫ້າງພາເຂົ້າແລ້ວໃຫ້ຜູ້ຊາຍກິນ ແລ້ວກໍກິນໂຕ ຫຼັງຈາກຜູ້ຊາຍກິນອີ່ມແລ້ວ ແລ້ວກໍຈຶ່ງໃຫ້ຜູ້ຍິງກິນ ຈຶ່ງໃຫ້ຜູ້ຍິງກິນຕໍ່ເນາະ ກິນໂຕເຫຼືອຂອງເຮົາຫັ້ນ ແມ່ນບໍ່? ແມ່ນ. ຈັ່ງນັ້ນເດ້ ອັນນີ້ຄືຂໍ້ເອົາປຽບທີ່ເຫັນໄດ້ແບບວ່າຊັດເຈນທີ່ສຸດເລີຍເນາະ. ແລ້ວກໍບັນຫາທີສາມມານີ້ ອັນເລື່ອງ ອັນເຮົາຊິເວົ້າເລື່ອງແບບວ່າການບ້ານໃນເຮືອນ ຄືໃນເມື່ອກ່ອນມັນບໍ່ມີໂຮງຈັກໂຮງສີມີຫຍັງເນາະ. ແມ່ນ. ຕ້ອງຕຳດ້ວຍ ນີ້ເດ້ ຕຳຄົກນະ ຕຳເຂົ້ານະ ເອົາໃສ່ເທົ້າໃສ່ມືນີ້ ຕຳເນາະ. ແມ່ນ. ຕ້ອງໄດ້ຕື່ນແຕ່ຕອນ 3 ໂມງ 4 ໂມງ ຫຼືວ່າຕີ 3 ນີ້ແຫຼະ ຕີ 2 ຕີ 3 ໄດ້ຕື່ນມາ ຫຼັງຈາກໜຶ້ງເຂົ້າປະແລ້ວກໍຕ້ອງໄດ້ໄປຕຳເຂົ້າ. ແມ່ນ. ຕຳເຂົ້າໄປພ້ອມ ເຂັນໄຟໄປພ້ອມ ເຈ້ຍລຸກຢູ່ທາງຫຼັງ. ຖ້າມີລູກນ້ອຍກໍຄືຕ້ອງໄດ້ເຈ້ຍ ລອງຕົວຢ່າງເບິ່ງ ລອງເຮັດຕົວຢ່າງໃຫ້ເບິ່ງນະ. ເອົາຕຳເຂົ້າອະ. ຄືແບບວ່າຜູ້ຍິງອາຄາເມື່ອກ່ອນເນາະ ຕ້ອງຕຳເຂົ້າໄປພ້ອມ ແລ້ວກໍເຈ້ຍລຸກໄປພ້ອມ ເຂັນໄຟໄປພ້ອມ. ຕົວຢ່າງ ສົມມຸດສາວຄູເຮັດເບິ່ງ. ສົມມຸດວ່າ ຂ້າເບື້ອງນີ້ຕ້ອງໄດ້ຕຳເຂົ້າແບບເລື້ອຍໆ ແລ້ວກໍເບື້ອງນີ້ເຮົາຕ້ອງໄດ້ເຂັນໄຟເລື້ອຍໆແບບນີ້ ແລ້ວກໍມີລຸກຢູ່ທາງຫຼັງອີກ ແລ້ວກໍມີລຸກຢູ່ທາງຫຼັງອີກ. ຄືໃນເວລາດຽວກັນ ໃນເວລາດຽວກັນເຂົາເຮັດໄດ້ສາມວຽກນະ ສາມງານເນາະ. ແມ່ນ. ຄືຕຳເຂົ້າແດ່ ເຂັນໄຟ ເຂັນໄຟກໍຄືເວົ້າງ່າຍໆ ຄືໂຕທີ່ເຂົາຊິໄປຖັກເປັນເສື່ອເປັນ ແມ່ນ ອັນນັ້ນແຫຼະ ຂອງຊົນເຜົ່າອາຄາເຮົາ. ແລ້ວກໍເຈ້ຍລຸກຢູ່ທາງຫຼັງນະ ນັ້ນແຫຼະ ແມ່ນ ຄວາມລຳບາກ. ໂອ້ ບາງຄົນກໍມີລູກສອງຄົນຊີ້ນະ ຖ້າວ່າຜົວບໍ່ເອົາຊ່ວຍກໍຄືເຈ້ຍທາງໜ້າ ແລ້ວກໍເຈ້ຍທາງຫຼັງແດ່. ແບບນີ້ ໂຫດເນາະ ໂຫດຮ້າຍເຫຼືອເກີນ. ຄືມື້ກີ້ເຮົາເວົ້າຮອດບັນຫາທີສາມ ດຽວນີ້ບັນຫາທີສີ່ເນາະ. ອັນນີ້ເຮົາເວົ້າກໍລະນີເລື່ອງການ ອັນ ປະຮ້າງ ແລ້ວຢ່າຮ້າງກັນ ໃນກໍລະນີຢ່າຮ້າງກັນເນາະ. ສົມມຸດເດີ ສົມມຸດວ່າສາວຄູນີ້ບໍ່ສາມາດເກີດລູກໄດ້ນະ. ອໍ. ບໍ່ສາມາດເກີດລູກໄດ້ເນາະ. ສ່ວນຫຼາຍແມ່ນເຂົາ 90 ເປີເຊັນ 99 99 ເປີເຊັນເນາະ ໂອກາດທີ່ແບບວ່າສາວຄູຕ້ອງເຮົາຢ່າຮ້າງກັນນີ້ຫຼາຍທີ່ສຸດໃນເມື່ອກ່ອນ ຫຼືວ່າຖ້າວ່າບໍ່ຮ້າງກໍມີການເອົາ ເມຍນ້ອຍ ເມຍນ້ອຍຂຶ້ນມາ. ອັນນີ້ແຫຼະຄືເຫດຜົນຂອງຄົນອາຄາທີ່ເອົາເມຍນ້ອຍ ຫຼືວ່າເອົາເມຍສອງຄົນສາມຄົນຂຶ້ນໄປ ກໍຍ້ອນວ່າເຂົາເຈົ້າແບບວ່າຜູ້ທີໜຶ່ງເຂົາເຈົ້າເກີດລູກໃຫ້ບໍ່ໄດ້ ຫຼືວ່າເຂົາເຈົ້າເກີດລູກແຕ່ຜູ້ຍິງເລີຍຫັ້ນນະ ເພາະວ່າບໍ່ມີຜູ້ຊາຍສືບທອດຕະກູນຫັ້ນນະ ເພາະວ່າຄົນອາຄາຈະ ຜູ້ຊາຍຕ້ອງໄດ້ສືບທອດຕະກູນເດ້. ເອີ ຜູ້ຊາຍໄດ້ສືບທອດຕະກູນ. ຄືການຄົນອາຄາມີເມຍນ້ອຍເມຍຫຼວງ ມີຫຼາຍໆຄົນຫັ້ນນະ ແຕ່ວ່າໃນປັດຈຸບັນກໍບໍ່ຄ່ອຍມີແລ້ວ. ເອີ ແຕ່ກໍຫາຍັງມີຢູ່. ມີແຕ່ສ່ວນນ້ອຍ. ແມ່ນ. ນີ້ແບບວ່າໂຕນີ້ເນາະ ເຮົາຊິອະທິບາຍເພີ່ມອີກໜ້ອຍໜຶ່ງ ກໍຄືວ່າ ຖ້າວ່າສົມມຸດວ່າສາວຄູຫັ້ນເກີດລູກບໍ່ໄດ້ ຫຼືວ່າເກີດລູກໄດ້ ແຕ່ວ່າເປັນແຕ່ຜູ້ຍິງ ຜູ້ຍິງນະ ບໍ່ມີຜູ້ຊາຍຊີ້ນະ ຖ້າວ່າບໍ່ຢາກປະຮ້າງກັນ ກໍຄືທາງດຽວທີ່ເອົາເມຍນ້ອຍເນາະ. ຖ້າວ່າສາວຄູບໍ່ຍອມກໍປະຮ້າງກັນ. ແມ່ນ. ແລ້ວປະຮ້າງກັນ ແລ້ວກໍສາວຄູບໍ່ໄດ້ລູກໄປຈັກຄົນ ສົມມຸດວ່າມີສາມຄົນກໍຢ່າເນາະ ສາວຄູບໍ່ມີສິດໄດ້ຈັກຄົນເລີຍເນາະ ກັບໄປຕົວເປົ່ານະ. ໃນເມື່ອກ່ອນເດີ ເປັນຈັ່ງຊີ້ເນາະ ຄືກັບໄປຕົວເປົ່າຫັ້ນນະ ບໍ່ໄດ້ຫຍັງເລີຍເນາະ ບໍ່ມີສິດ ຜູ້ຍິງອາຄາບໍ່ມີສິດເອົາລູກກັບໄປເນາະ ບໍ່ມີເລີຍແມ່ນບໍ່? ບໍ່ມີເລີຍ. ນີ້ຄືແບບວ່າຂໍ້ທີ່ເອົາປຽບທີ່ສຸດເນາະ ບໍ່ຮູ້ວ່າຜູ້ໃດອອກຂໍ້ກຳນົດແບບນີ້. ອັນນີ້ຄືໃນເມື່ອກ່ອນເນາະ ອັນນີ້ຕ້ອງຍອມຮັບວ່າມັນເປັນແບບນີ້ແທ້ໆຫັ້ນນະ ອາຄາເນາະ. ຄວາມຈິງເລີຍອັນນີ້. ແຕ່ວ່າດຽວນີ້ກໍມີຢູ່ເລື່ອງເມຍນ້ອຍນະ ມີ ຍ້ອນວ່າເຂົາເຈົ້າເກີດລູກຜູ້ຊາຍບໍ່ໄດ້ ແຕ່ວ່າເຂົາເຈົ້າກໍມີການປະຮ້າງກັນ ແລ້ວກໍມີການແບ່ງມໍລະດົກອີ່ຫຍັງກັນ. ແຕ່ວ່າມາເຖິງປັດຈຸບັນນີ້ ຄືເຮົາທຽບໃຫ້ເບິ່ງປັດຈຸບັນເນາະ ມາເຖິງປັດຈຸບັນນີ້ ຖ້າວ່າກໍລະນີເຮົາປະກັນຊີ້ນະ ເຮົາກໍຊັບສົມບັດ ຫຼືວ່າຊັບສິນທີ່ເຮົາຫາມາໄດ້ຕອນຢູ່ນຳກັນນີ້ນະ ຕ້ອງໄດ້ແບ່ງເຄິ່ງໆກັນໝົດເນາະ. ແມ່ນ. ມີລູກສອງຄົນກໍແບ່ງກັນ ຫຼືວ່າເຜີໆມີລູກຄົນດຽວກໍຕ້ອງໄດ້ເອົາໃຫ້ສາວຄູ ຕ້ອງໄດ້ເອົາໃຫ້ແບບຜູ້ເປັນແມ່. ເພາະວ່າເວົ້າຕາມຂໍ້ກົດໝາຍເນາະ ມາເຖິງປັດຈຸບັນເນາະ ເປັນຈັ່ງຊີ້. ແຕ່ວ່າຖ້າໄປບ້ານນອກບ້ານນາກໍຍັງເຫັນຢູ່ເນາະ ເຫັນແບບວ່າຮີດຄອງ ຫຼືວ່າປະເພນີເດີມໆທີ່ເຮົາເກົ່າມາເຄິ່ງໆນັ້ນຍັງມີຢູ່ເດີ. ນີ້ຄືຂໍ້ທີ່ເສຍປຽບທີ່ສຸດ ແລ້ວກໍຮູ້ສຶກວ່າຜູ້ຍິງແບບວ່າໂດນໃຊ້ແຮງງານຫຼາຍເກີນໄປຫັ້ນນະ. ແມ່ນ. ຮອດເມື່ອກ່ອນກໍເຮັດໄຮ່ເຮັດສວນຊີ້ນະ ຜູ້ຊາຍກໍຊິໄປຕໍ່ເມື່ອໄປຖາງໄຮ່ໃຫ້ເຂົາ ແລ້ວກໍຜູ້ຍິງເຮັດໝົດເນາະ. ສຽງຫຍ້າໄຮ່ຄືຜູ້ຊາຍບໍ່ໄປຈັກເທື່ອ ມີແຕ່ວ່າຜູ້ຍິງ ສ່ວນຫຼາຍຜູ້ຍິງໄປ ຜູ້ຊາຍກໍຢູ່ເຮືອນແບບຈັກໄປໃສ. ເອີ ເຜີໆໃນເມື່ອກ່ອນເນາະ ແບບວ່າ ໄປຫຼິ້ນນັ້ນນີ້ນັ້ນອີກ. ອັນແບບວ່າຜູ້ຊາຍໄດ້ຜົວແບບວ່າຕິດເຫຼົ້າຕິດຝິ່ນແມ່ນຫຍັງມານະ ເມື່ອກ່ອນເນາະ ແຮງຮ້າຍເລີຍ. ຕິດທ່ຽວແບບນີ້ແຮງຮ້າຍເລີຍ. ເອົາຜົວແລ້ວກໍ ຕິດຫຼິ້ນຕິດທ່ຽວນີ້ບໍ່ປານໃດເນາະ ເມື່ອກ່ອນນະ ເວົ້າເຖິງແບບວ່າຕິດເຫຼົ້າຕິດຝິ່ນແມ່ນຫຍັງຫັ້ນນະ. ເອີ ອັນນີ້ນີ້ຜູ້ຍິງນີ້ເສຍປຽບທີ່ສຸດເລີຍເນາະ. ຊິກັບກໍບໍ່ເປັນຕາກັບເດ້ ບໍ່ຢາກເປັນແມ່ຮ້າງແມ່ນບໍ່? ແມ່ນ ໃຜກໍບໍ່ຢາກເປັນແມ່ຮ້າງ ເພາະວ່າກາຍເປັນແມ່ຮ້າງແລ້ວກໍຄື ຖ້າສົມມຸດວ່າບໍ່ເອົາຜົວໃໝ່ຊີ້ນະ ຈະຢູ່ໃນເຮືອນຂອງຜູ້ເປັນແມ່ເຮົາຢູ່ຕະຫຼອດໄປບໍ່ໄດ້. ເອີ ນີ້ຄືຂໍ້ເສຍອີກຢ່າງໜຶ່ງ ຄືເຮົາຮູ້ສຶກວ່າແບບວ່າຜູ້ຍິງອາຄາເສຍປຽບຍ້ອນແບບນີ້ແຫຼະ. ສົມມຸດເນາະ ສາວຄູໄປເອົາຜົວ ໄປແຕ່ງງານ ເຄີຍໄປແຕ່ງງານແລ້ວກັບມາເປັນແມ່ຮ້າງ ວ່າງ່າຍໆຊະ ຖ້າວ່າເປັນແມ່ຮ້າງເນາະ ຄືບໍ່ສາມາດຢູ່ເຮືອນຂອງໃຜ ແບບພໍ່ແມ່ໄດ້ຕະຫຼອດຊີວິດນະ. ຢູ່ໄດ້ຊົ່ວຄາວ ແຕ່ວ່າ ຢູ່ໄດ້ຊົ່ວຄາວ ຕ້ອງໄດ້ໄປເອົາຜົວ ຕ້ອງໄດ້ໄປເອົາຜົວເນາະ ຫຼືວ່າບໍ່ລະນີ້ຕາຍຂຶ້ນມານະ ບໍ່ໄດ້ໄປຝັງສົບຮ່ວມກັບປ່າຊ້າ ປ່າຊ້າຂອງບ້ານເນາະ. ແມ່ນ. ຕ້ອງໄດ້ໄປຝັງຕ່າງຫາກ ແລ້ວກໍເຂົາບໍ່ເອົາໂລງສົບໃຫ້ໃດ໋. ນີ້ຄືຂໍ້ເສຍປຽບທີ່ສຸດເລີຍຂອງຜູ້ຍິງເນາະ ສຸດໆໄປເລີຍ. ແລ້ວກໍຄືການເກີດລູກແຝດອີກ ລູກແຝດນີ້ກໍແບບ ນາຄາເຂົາເຈົ້າບໍ່ເອົາ. ເຮົາເຄີຍເວົ້າເທື່ອໜຶ່ງໃຫ້ຟັງແລ້ວເນາະ ເລື່ອງ ແຕ່ວ່າເຮົາຊິເວົ້າຄືນອີກ. ແລ້ວອີກອັນໜຶ່ງຄືການເກີດເປັນລູກແຝດເນາະ. ແມ່ນ. ຖ້າວ່າເກີດລູກແຝດ ຫຼືເວົ້າງ່າຍໆຄືເກີດສອງຄົນ ເຮົາບໍ່ມີສິດລ້ຽງນະ. ອັນນີ້ຄືຂໍ້ເສຍຂອງສຸດໆເລີຍ ຄືໃນນາມແບບເປັນແມ່ເນາະ ບໍ່ວ່າແຕ່ສັດ ບໍ່ວ່າແຕ່ຄົນແຫຼະ ຖ້າວ່າເປັນລູກເນາະ ລູກກັບແມ່ນີ້ມັນບໍ່ຕັດຂາດກັນບໍ່ໄດ້ນະ. ແຕ່ວ່າກໍລະນີວ່າມັນ ຖ້າວ່າມີແບບນີ້ມາແທ້ໆນະ ຕ້ອງໄດ້ເອົາ ອັນນີ້ຄືເລື່ອງລາວໃນເມື່ອກ່ອນ ຢ້ຳເນາະ ເລື່ອງລາວໃນເມື່ອກ່ອນ ຕ້ອງໄດ້ເອົາຂີ້ເຖົ້າຍັດໃສ່ໃຫ້ມັນ ເສຍໄປເລີຍ ໃສ່ເພື່ອໄປເລີຍ ແລ້ວແບບບໍ່ອຸ້ມຫັ້ນນະ. ແຕ່ວ່າມາເຖິງປັດຈຸບັນນີ້ກໍ ເຮົາກໍເອົາເນາະ ເຮົາກໍເອົາໝົດ. ອັນນີ້ແຫຼະຂໍ້ອີ່ຫຍັງກໍ ເຫດຜົນທີ່ບໍ່ເຫັນອັນລູກແຝດອາຄາກໍຍ້ອນຕົວນີ້ ລູກແຝດອາຄາກໍຍ້ອນແບບວ່າເຂົາບໍ່ໃຫ້ມີຫັ້ນນະ. ແຕ່ວ່າດຽວນີ້ກໍເລີ່ມມີແລ້ວ ດຽວນີ້ມີແລ້ວ ມີແລ້ວ ນີ້ກໍເອົາຕາມກົດໝາຍ. ຖ້າວ່າເຮົາໄປເຮັດແບບຮີດຄອງແບບນີ້ນີ້ ມັນບໍ່ແມ່ນວ່າຜິດແຕ່ອັນນີ້ ມັນແຕະຕ້ອງເຖິງແບບວ່າສິດຂັ້ນພື້ນຖານຂອງຄວາມເປັນມະນຸດນະ. ແມ່ນ. ນະ ຜິດສິນຜິດທຳ ແລ້ວຜິດກົດໝາຍນຳອີກເນາະ. ຕົວນີ້ຕ້ອງຝາກໄວ້ນຳຄົນລຸ້ນໃໝ່ເນາະ ຢ່າໄປເຮັດເນາະ ຢ່າໄປຖືຮີດຄອງເກົ່າເນາະ. ແມ່ນ. ເອົາໄດ້ເນາະ ແຮງດີຕົວະ ແຮງດີ ເກີດເທື່ອດຽວໄດ້ສອງຄົນເນາະ. ແມ່ນ. ຖ້າສົມມຸດວ່າເຮົາມີນີ້ເອົາເລີຍ ເຮົາມີນີ້ ໂອ້ ລູກແຝດນີ້ແຮງດີ ຂ້າງົວເລີຍ ສະຫຼອງ 7 ມື້ 7 ຄືນເນາະ. ຄືຕອນນີ້ເນາະ ຕອນແລງໆ ແລ້ວກໍຮູ້ສຶກວ່າມີໝອກຕົກ ເນື່ອງຈາກວ່າຝົນຕົກເນາະ ຝົນຕົກຫາເຊົາ. ແລ້ວກໍເມື່ອກີ້ເຮົາເວົ້າເຖິງບັນຫາທີສີ່ແລ້ວ ບັນຫາທີສີ່ແລ້ວແມ່ນບໍ່? ເຮົາເວົ້າເຖິງຂໍ້ທີຫ້າ ຂໍ້ສຸດທ້າຍຊະເນາະ. ແບບວ່າເວົ້າງ່າຍໆ ຖ້າວ່າຊິສະຫຼຸບຫຼາຍໆຢ່າງ ມັນຍັງມີຫຼາຍໆຢ່າງທີ່ເຮົາບໍ່ສາມາດແບບວ່າເວົ້າໝົດໄດ້ຢູ່ໃນນີ້ເນາະ ຄືຫຼາຍຢ່າງເນາະ. ແຕ່ວ່າອີກອັນໜຶ່ງ ໂຕສຸດທ້າຍກໍຄື ການສືບທອດຕະກຸນເນາະ ຜູ້ຍິງ ບໍ່ສາມາດ ຜູ້ຍິງບໍ່ສາມາດ ຜູ້ຍິງອາຄາບໍ່ສາມາດແບບວ່າສືບທອດຕະກຸນໄດ້ເດີທຸກຄົນເດີ. ຄືເວົ້າງ່າຍໆ ຄືບໍ່ໝາຍຄວາມວ່າແຕ່ຫຼາຍໆເລື່ອງເນາະ ບໍ່ວ່າແຕ່ເລື່ອງອັນປະເພນີ ຫຼືວ່າຫຼາຍໆຢ່າງທີ່ສືບທອດ ຄືເວົ້າງ່າຍໆ ຄືບໍ່ມີສິດທີ່ຈະໄດ້ຊັບສົມບັດຂອງພໍ່ແມ່ນະ. ແມ່ນ. ເນາະ ເພາະວ່າແບບວ່າຊົນເຜົ່າອາຄາບໍ່ຄ່ອຍໃຫ້ຄ່າກັບຜູ້ຍິງເນາະ ເມື່ອກ່ອນເດີເນາະ. ເພາະເຂົາ ມຸມມອງຂອງເຂົາ ເຂົາເຫັນວ່າແບບວ່າຈັ່ງໃດເຂົາກໍຊິໄດ້ ຈັກໜ້ອຍຮອດ 15 16 ກໍຊິໄປເອົາຜົວແລ້ວນະ ຊິໄດ້ໄປເອົາຜົວແລ້ວ ກາຍເປັນຄົນອື່ນແລ້ວເນາະ. ເພາະສະນັ້ນ ແມ່ນ. ບໍ່ວ່າຈະມີຄວາມລັບແມ່ນຫຍັງ ບໍ່ວ່າຈະມີວິຊາອາຄົມ ບໍ່ວ່າຈະເປັນ ເຂົາຈະບໍ່ສອນໃຫ້ຜູ້ຍິງ ແບບວ່າອັນມົນແມ່ນຫຍັງນະ ບໍ່ສອນໃຫ້ຜູ້ຍິງ ແລ້ວກໍບໍ່ມີສິດ ແມ່ນ ໃຊ້ສືບທອດນາມສະກຸນນະ ອາຄາເດີ ເມື່ອກ່ອນເດີ ມັນເປັນຈັ່ງຊີ້ເນາະ. ແລ້ວຄົນອາຄາຜູ້ຍິງບໍ່ມີຄົນຮຽນໜັງສືຫຼາຍ ຫຼືວ່າຜູ້ທີ່ບໍ່ຄ່ອຍມີຄວາມຮູ້ ບໍ່ຄ່ອຍເປັນນາຍເປັນອີ່ຫຍັງຫັ້ນນະ ກໍຍ້ອນວ່າຜູ້ຍິງຈະແບບວ່າບໍ່ຄ່ອຍມີຮຽນໜັງສື ເຂົາບໍ່ ເຂົາບໍ່ໃຫ້ຮຽນ ບໍ່ສົ່ງເສີມໃຫ້ອັນຜູ້ຍິງຮຽນໜັງສືເນາະ. ແມ່ນ. ເມື່ອກ່ອນເດ້ ອັນນີ້ນະເນາະ ເມື່ອກ່ອນ ບໍ່ແມ່ນແຕ່ເມື່ອກ່ອນລະ ໃນສະໄໝນີ້ ປັດຈຸບັນນີ້ ແຕ່ສະໄໝນີ້ກໍມີ ຢູ່ບ້ານສາວຄູນະ ມີອັນນັ້ນກໍຄົນໃນບ້ານຫັ້ນແຫຼະ ເຂົາເຈົ້າເວົ້າວ່າ ບໍ່ຕ້ອງແບບ ບໍ່ຕ້ອງໃຫ້ຜູ້ຍິງຮຽນໜັງສືວ່າຊັ້ນ ເຂົາວ່າ ສົ່ງໄປຮຽນໄປ ດຽວຈົບໄປກໍໄປເອົາຜົວ ແລ້ວກໍແບບສິ່ງທີ່ເຂົາໄດ້ຮຽນມາ ແລ້ວກໍເຂົາສ້າງມາ ຫຼືວ່າເຂົາຫາໄດ້ ເຂົາກໍບໍ່ຊິເອົາໃຫ້ພໍ່ແມ່ກິນ ເຂົາວ່າຈັ່ງນີ້. ເພາະວ່າເຂົາຊິໄປໃຫ້ຜົວເຂົາກິນ ໃຫ້ອັນທາງຜົວ ພໍ່ແມ່ທາງຜົວເຂົາກິນ ແບບວ່ານັ້ນນະ. ອັນນີ້ຄືອາດຈະແມ່ນມຸມມອງແບບຄົນທີ່ແບບບໍ່ໄດ້ຮັບການສຶກສາເນາະ. ອັນນີ້ຂໍໂຕ້ແຍ້ງໜ້ອຍໜຶ່ງ ຄືອັນນີ້ກໍຍັງເປັນສ່ວນນ້ອຍຊື່ ແຕ່ວ່າສ່ວນຫຼາຍສະໄໝນີ້ມາເຖິງປັດຈຸບັນນີ້ ແບບວ່າ ແມ່ນ ສະເໝີພາບກັນໝົດແລ້ວເນາະ. ຜູ້ຍິງຜູ້ຊາຍກໍໄດ້ເລື່ອງຮຽນຫຼາຍໆຢ່າງເນາະ ແບບວ່າ ແມ່ນ ສະເໝີພາບໝົດນະ. ໄດ້ຮຽນແລ້ວຈຶ່ງຮູ້ວ່າຜູ້ຍິງບໍ່ຄວນເຮັດວຽກເກີນໄປ ຫຼືວ່າບໍ່ຄວນເຮັດອີ່ຫຍັງເກີນໄປຫັ້ນນະ ໃຫ້ຜູ້ຊາຍມີໜ້າທີ່ເຮັດວຽກແດ່ ແນວນີ້ແນວນັ້ນປານໄປເນາະ. ດຽວນີ້ໃຜກໍຮູ້ ແບບວ່າໄດ້ຮຽນແລ້ວກໍຈຶ່ງຮູ້ໜ້າທີ່ ບໍ່ເອົາປຽບກັນ. ອັນນີ້ຄືຂອງອັນນັ້ນເນາະ ອັນນີ້ຄືແບບວ່າມາເຖິງປັດຈຸບັນນີ້ກໍຖືວ່າເປັນແບບສະເໝີພາບກັນແລ້ວ. ສະເໝີພາບກັນແລ້ວ. ອັນນີ້ເຮົາເລົ່າຄືນນະວ່າຄວາມຫຼັງເນາະ ຂອງຜູ້ຍິງອາຄາ. ແມ່ນ. ເມື່ອກີ້ວ່າໂຕທ້າຍສຸດ ແລ້ວກໍຍັງມີໂຕທ້າຍສຸດ ສຸດທ້າຍແທ້ໆໂຕນີ້ເນາະ ກໍຄືອັນນີ້ເປັນແບບວ່າຄ່ອນຂ້າງຫຼາຍໆບ່ອນກໍອາດຈະບໍ່ຄື ແບບວ່າວິທີຂອງມັນບໍ່ຄື ແຕ່ວ່າແບບວ່າເນື້ອຫາລວມໆແລ້ວມັນຊິຄືກັນໝົດ ອາຄາ ບໍ່ວ່າຈະຢູ່ໃສກໍແລ້ວແຕ່ເນາະ. ກໍຄືຕົວສຸດທ້າຍກໍຄື ເວລາເປັນແຊບເປັນເສົາຂຶ້ນມາແລ້ວເນາະ ຜູ້ຍິງບໍ່ມີສິດປະຕິເສດເດ້. ສົມມຸດມັນເປັນຈັ່ງຊີ້ເນາະ ແບບວ່າສົມມຸດວ່າມີຜູ້ບ່າວຕ່າງບ້ານເນາະ ຜູ້ບ່າວຕ່າງບ້ານມາທ່ຽວຫາບ້ານອາຄານ້ອຍຊີ້ນະ ອັນແບບວ່າ ສະນັ້ນອາຄານ້ອຍຕ້ອງໄດ້ໄປຫາຜູ້ສາວ ຜູ້ສາວໃຫ້ອັນຜູ້ບ່າວຕ່າງບ້ານທີ່ມາຢາມເນາະ ເພາະວ່າເຮົາເປັນຊາວໜຸ່ມບ້ານເດ້. ຕ້ອງໄດ້ຫາຜູ້ຍິງ. ສົມມຸດວ່າຜູ້ຍິງມັກບໍ່ມັກກໍໄປດຶງນະ ອາຄາເມື່ອກ່ອນເນາະ. ແມ່ນ. ອາຄາ ດຶງ ແບບ ແລ້ວກໍ ດຶງເດ້ ໃຫ້ໄປ ອີ່ຫຍັງກໍ ນອນນຳບໍ ຫຼືວ່າຈັ່ງຊີ້ນະ ຜູ້ຊາຍບ້ານອື່ນທີ່ເຂົາມາຫຼິ້ນຫັ້ນນະ. ແບບຄືວ່າແບບຄືບັງຄັບກັນເກີນໄປ ແຕ່ວ່າບາງພື້ນທີ່ກໍແບບວ່າສົມມຸດຜູ້ຍິງຫັ້ນນະ ແບບວ່າເຮົາໄປດຶງມາແລ້ວເນາະ ແຕ່ວ່າຖ້າຜູ້ຍິງບໍ່ເຕັມໃຈ ຫຼືວ່າບໍ່ມັກຜູ້ບ່າວອັນນັ້ນ ຜູ້ຍິງກໍປະຕິເສດ ແລ້ວກໍກັບໄປ ບໍ່ຈຳເປັນຕ້ອງນອນນຳກັນກໍໄດ້ເນາະ. ແຕ່ວ່າມີບາງບ່ອນເນາະ ບາງຊົນເຜົ່າອາຄາບາງແຊງເນາະ ຄືແບບບັງຄັບກັນເລີຍເນາະ. ບັງຄັບກັນ ບັງຄັບກັນເລີຍ. ຕ້ອງໃຫ້ໄປ ແມ່ນ ຕ້ອງໃຫ້ໄປນອນນຳຫັ້ນນະ ມັກບໍ່ມັກກໍແລ້ວແຕ່ເນາະ. ອັນນີ້ກໍແບບວ່າຫຼາຍໆບ່ອນກໍບໍ່ຄືກັນເນາະ ແຕ່ວ່າເວົ້າລວມໆແລ້ວເນາະ ຜູ້ຍິງອາຄາສ່ວນຫຼາຍແບບຈະໂດນແບບວ່າທຳລາຍຈິດໃຈ. ແມ່ນ ເນາະ ທຳລາຍຈິດໃຈ ເລື່ອງຕົວນີ້ຄືມັກບໍ່ມັກກໍເຂົາມາດຶງເອົານະ. ອັນນີ້ກໍ ເລື່ອງຊິເອົາຜົວໄວກໍຍ້ອນວ່າເຂົາບໍ່ຢາກໄປນອນນຳຜູ້ບ່າວ ແບບວ່າອີ່ຫຍັງກໍບ້ານອື່ນຊີ້ນະ ຄິດວ່າໄດ໋ ແຕ່ບໍ່ຮູ້ວ່າ ອັນໃນສະໄໝກ່ອນນີ້ເປັນແນວນີ້ ແຕ່ວ່າໃນລຸ້ນຂອງສາວຄູນີ້ບໍ່ເຄີຍ ບໍ່ມີແລ້ວ ບໍ່ມີແລ້ວ. ຄືອັນນີ້ເຮົາເລົ່າຍ້ອນກັບໄປອັນຫຼັງໆຕະກີ້ເນາະ ຄືພາບລວມໆຂອງຜູ້ຍິງອາຄາປະມານນີ້ ຄ່ອນຂ້າງເສຍປຽບເນາະ ຫຼາຍໆດ້ານເລີຍ ຫຼາຍໆດ້ານ ບໍ່ວ່າດ້ານການສຶກສາ ດ້ານການໃຊ້ຊີວິດ ດ້ານຈະລິຍະທຳ ຫຼາຍໆຢ່າງເລີຍ ໂດນເອົາປຽບທຸກຢ່າງ. ແມ່ນ ເນາະ ເພາະສະນັ້ນ ຄົນລຸ້ນຫຼັງຄືເຮົາເນາະ ຕ້ອງແບບວ່າບໍ່ເຮັດ ບໍ່ເອົາບົດຮຽນ ຄືວ່າເປັນກໍລະນີສຶກສາເນາະ ວ່າບັນພະບຸລຸດຂອງເຮົານີ້ໃຊ້ວິທີແບບນີ້ຫັ້ນນະ. ເພາະສະນັ້ນມາເຖິງປັດຈຸບັນນີ້ກໍ ເຮົາກໍບໍ່ຄວນເຮັດແບບນີ້ເນາະ. ໃຜທີ່ໄດ້ຮັບການສຶກສາກໍຄວນປ່ຽນ ໃຫ້ເຮັດຄືກັບແບບ ອີ່ຫຍັງກໍ ໃຫ້ສົມກັບໂຕໄດ້ສຶກສາມານະ ເພາະວ່າມັນກໍມີການສອນດີ. ມາເຖິງປັດຈຸບັນ ແມ່ນແລ້ວ ມາເຖິງປັດຈຸບັນນີ້ ແຕ່ລະຄົນ ບໍ່ວ່າເພດ ບໍ່ວ່າເຈົ້າຈະເປັນເພດໃດກໍແລ້ວແຕ່ ເພດໜຶ່ງ ເພດສອງ ເພດສາມ ຫຼືວ່າຫຼາຍໆເພດເນາະ ທຸກມື້ນີ້ເນາະ ຫຼາກຫຼາຍທັງເພດ ແຕ່ລະຄົນສິດເທົ່າທຽມກັນໝົດ ແລ້ວກໍສັກສີຂອງຄວາມເປັນມະນຸດສ່ຳກັນໝົດເນາະ ບໍ່ວ່າເຈົ້າຈະເປັນເພດໃດ ເຜົ່າໃດ ແມ່ນຫຍັງກໍແລ້ວແຕ່ເນາະ. ແມ່ນ. ອັນນີ້ຄືຝາກໄວ້ນຳລຸ້ນຫຼັງເນາະ ຄົນລຸ້ນຫຼັງ ຊົນເຜົ່າອາຄາເຮົາເດີ ຢ່າໄປເຮັດຕາມເນາະ. ຄືເຮົາຮູ້ສຶກວ່າມັນບໍ່ແມ່ນເປັນການໂຈມຕີບັນພະບຸລຸດແມ່ນຫຍັງໃດ ແຕ່ວ່າເຮົາ ບໍ່ແມ່ນໂຈມຕີ ເຮົາແບບວ່າສະເໜີໃນມຸມມອງຂອງເຮົາວ່າ ຮູ້ສຶກວ່າມັນບໍ່ໂອເຄ ຫຼືວ່າ ບໍ່ຄວນຫັ້ນນະ ແບບວ່າຄືວ່າໃຫ້ຄວາມສຳຄັນບໍ່ເທົ່າກັນລະຫວ່າງຜູ້ຍິງຜູ້ຊາຍຫັ້ນນະ ກໍເລີຍວ່າອອກມາໃຫ້ແບບວ່າເປັນກໍລະນີສຶກສາເນາະ ເລົ່າເບື້ອງຫຼັງໃຫ້ທຸກຄົນໄດ້ຟັງກັນ. ໂອເຄ ຝາກໄວ້ປະມານນີ້ນະ ຕິດຕາມຊ່ອງອາຄາເອມີແດ່. ຕິດຕາມໃຫ້ເດີ. ເຮົາຊິມາເລົ່າເລື່ອງລາວຕ່າງໆ ທີ່ຄວາມລັບກ່ຽວກັບຊົນເຜົ່າອາຄາເນາະ ໃຫ້ທຸກຄົນໄດ້ຟັງ. ດົນໆກໍຊິມາເຜີຍແຜ່ ເພາະວ່າອັນນີ້ເປັນຄວາມຕັ້ງໃຈຂອງເຮົາແລກໆຂອງຊ່ອງຢູທູບອາຄານັ້ນ ກໍຄືຢາກເຜີຍແຜ່ຮີດຄອງປະເພນີ ວິຖີຊີວິດຂອງຊົນເຜົ່າອາຄາໂດຍຕົງເລີຍ. ສະເພາະເລີຍເນາະ. ແຕ່ວ່າທຸກມື້ນີ້ກໍຫຼາຍໆ ແບບວ່າມີຫຼາຍໆຄອນເທັນເຂົ້າມານະ ກໍເລີຍບໍ່ຄ່ອຍມີເວລາໄດ້ເວົ້າກ່ຽວກັບຄົນຊົນເຜົ່າຕົວເອງ ກໍເລີຍວ່າມາເລົ່າໃຫ້ທຸກຄົນໄດ້ຟັງກັນ. ສະບາຍດີ. ບາຍບາຍ.